ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ ແລະ ປີໃໝ່ລາວ ພ.ສ. 2568 ນີ້, ກອງບັນຊາການ ປກສ ແຂວງຮ່າຕິງ ແລະ ປກສ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງມາອວຍພອນກອງບັນຊາການ ປກສ ແຂວງບໍລິຄຳໄຊ ໃຫ້ກຽດຕ້ອນຮັບໂດຍທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງ ພ້ອມດ້ວຍຄະນະກອງບັນຊາການ ປກສ ແຂວງຮ່າຕິງ ນຳພາໂດຍທ່ານ ພັນໂທ ຫງວຽນ ກວກຮຸ່ງ ຮອງຫົວໜ້າກອງບັນຊາການ ປກສ ແຂວງຮ່າຕິງ, ກອງບັນຊາການ ປກສ ແຂວງເງະອານ ນຳພາໂດຍທ່ານ ພັນເອກ ເຈິນ ຫົງກວງ ຮອງຫົວໜ້າກອງບັນຊາການ ປກສ ແຂວງ ພ້ອມດ້ວຍຄະນະ. ໂອກາດດັ່ງກ່າວ ໄດ້ອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະກອງບັນຊາການ ປກສ ແຂວງບໍລິຄຳໄຊ ພ້ອມດ້ວຍນາຍ ແລະ ພົນຕຳຫຼວດທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ. ຈາກນັ້ນ, ທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ພ້ອມດ້ວຍຄະນະ ກໍໄດ້ກ່າວສະແດງຄຳຂອບໃຈຕໍ່ບັນດາທ່ານທີ່ໄດ້ນຳເອົາກະຕ່າຂອງຂວັນອວຍພອນໃນໂອກາດທີ່ສຳຄັນນີ້ ແລະ ເຫັນໄດ້ຄວາມໝາຍຄວາມສຳຄັນຕໍ່ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ແລະ ບຸນປີໃໝ່ລາວ ພ.ສ. 2568 ເຊິ່ງໃນໄລຍະຜ່ານມາ ປກສ ແຂວງຮ່າຕິງ ແລະ ເງະອານ ໄດ້ໃຫ້ການອຸ້ມຊູຊ່ວຍເຫຼືອ ປັບປຸງກໍ່ສ້າງກຳລັງ ປກສ ແຂວງບໍລິຄຳໄຊຕະຫຼອດມາ. ທ່ານໄດ້ກ່າວອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະກອງບັນຊາການ ປກສ ແຂວງຮ່າຕິງ ແລະ ປກສ ແຂວງເງະອານ, ນາຍ ແລະ ພົນຕຳຫຼວດທຸກສະຫາຍ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນໜ້າທີ່ອັນມີກຽດຂອງທ່ານ, ອວຍພອນໃຫ້ສາຍພົວພັນມິດຕະພາບແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ ລາວ-ຫວຽດນາມ ກໍຄືສອງກຳລັງ ປກສ ແຂວງບໍລິຄຳໄຊ, ຮ່າຕິງ ແລະ ແຂວງເງະອານ ຈົ່ງໝັ້ນຄົງ ກ້າວເຂົ້າສູ່ລ່ວງເລິກ ແລະ ແຕກດອກອອກຜົນງອກງາມ ແລະ ໝັ້ນຄົງທະນົງແກ່ນຊົ່ວການລະນານ.